ແມ່ກະຫວັງເພິ່ງເຈົ້າ ຫວັງເພິ່ງບາລະມີ ຄິດໃຫ້ດີເດີ້ຄຳ ລູກແພງແມ່ຂໍຮ້ອງ. ແພສີທອງຄຸມລ່າງ ຂາວບາງໆຄືຊິຄ່ອງຄຳເອີຍ ຊຸມໝູ່ຍາດພີ່ນ້ອງຄືຊິສູ້ຊື່ນນຳ. ຫົວໃຈແມ່ຄົງຊິສຸກເລີດລ້ຳ ໄດ້ລູກບວດຊົງສິນ ລາງຊິບິນບົນຫໍ ຄອບວ່າພໍໃຈແລ້ວ. ຄົງຊິເຖິງວິມານແກ້ວ ບາດຍາມຕາຍສະຫຼາຍລາງ ຊາຍຜ້າເຫຼືອງບາງໆ ຄືຊິຈູງແມ່ຂຶ້ນນັ້ນເທິງຟ້າສູ່ສະຫວັນ. ຄັນເຈົ້າຮັກແມ່ນັ້ນ ອຸດສາບວດເປັນທານແດ່ຖອນ ຄົງຊິມີພະລາການມາກມາຍຫຼາຍລົ້ນ. ລູກຫຼາຍຄົນແມ່ກະອາໄສເຈົ້າ ຕັດສິນໃຈແດ່ຈັກເທື່ອ ແມ່ຄິດຕໍ່ເອົາເຫຼືອ ຕັດສິນໃຈສະລູກແກ້ວ ພໍໃຫ້ຊື່ນມະໂນ. ນີ້ຄືຄວາມຕ້ອງການຂອງແມ່ທີ່ຊິຫວັງໃຫ້ລູກຊາຍໄດ້ບວດ ຊາຍຜ້າເຫຼືອງບາງໆ ຄືຊິຈູງແມ່ຂຶ້ນນັ້ນເທິງຟ້າສູ່ສະຫວັນ ເພິ່ນວ່າ. ໝາຍຄວາມວ່າຄວາມຕ້ອງການຂອງພໍ່ຂອງແມ່ ບໍ່ວ່າຊິເປັນທັງຝັ່ງໄທຝັ່ງລາວແດ່ ຄືຢາກຕ້ອງການໃຫ້ລູກຊາຍໄດ້ບວດເຂົ້າລົມຜ້າກາສາວະພັດ ຄືພໍທີ່ຊິໄດ້ຈູງພໍ່ຈູງແມ່ນັ້ນຂຶ້ນສູ່ສະຫວັນ. ເພິ່ນຈຶ່ງບອກວ່າການທີ່ຊິຕອບບຸນຄຸນຂອງພໍ່ຂອງແມ່ໄດ້ນີ້ກໍຄືການບວດ. ແລ້ວການບວດແລ້ວເຮັດຈັ່ງໃດບາດນີ້? ຕ້ອງດຶງພໍ່ດຶງແມ່ເຂົ້າສູ່ສະຫວັນ. ໝາຍຄວາມວ່າ ຈາກເພິ່ນບໍ່ມີສັດທາ ກະດຶງໃຫ້ເພິ່ນມີສັດທາ, ຈາກເພິ່ນບໍ່ມີສິນ ກະດຶງໃຫ້ເພິ່ນມີສິນ, ຈາກເພິ່ນບໍ່ມີຈາຄະ ກະດຶງໃຫ້ເພິ່ນມີຈາຄະ, ຈາກເພິ່ນບໍ່ມີປັນຍາ ກະດຶງໃຫ້ເພິ່ນມີປັນຍາ. ບໍ່ວ່າຊິເປັນສັດທາ, ສິນ, ຈາຄະ, ປັນຍາ ເຂົາເອີ້ນວ່າສຳປະທາ ຄືຄວາມເຖິງພ້ອມ, ເຖິງພ້ອມດ້ວຍສັດທາ, ສິນ, ຈາຄະ, ປັນຍາ ຄືຈາກພໍ່ແມ່ເພິ່ນບໍ່ເຄີຍມີ ກະດຶງໃຫ້ເພິ່ນມີ ຍັງຊິຖືວ່າເປັນການຕອບແທນບຸນຄຸນຢ່າງສະສົມ. ດັ່ງນັ້ນແລ້ວ ເພິ່ນບອກວ່າເຖິງແມ້ຊິລ້ຽງເພິ່ນດ້ວຍການອາບ, ດ້ວຍການອົບ, ການນວດ ຫຼືຊິແບກເພິ່ນໄດ້ດ້ວຍບ່າສອງຂ້າງນີ້ ທັງອຸດຈາລະປັດສະວະ ຫຼືຊິອ້ອມເຂົາສິເນລຸຕະຫຼອດ 100 ປີ ກໍຍັງບໍ່ຖືວ່າການຕອບແທນບຸນຄຸນຢ່າງສະສົມ ຫຼືຊິມອບລັດຕະນະທັງເຈັດປະການ ກໍຍັງບໍ່ຊື່ວ່າເປັນການຕອບແທນບຸນຄຸນຢ່າງສະສົມໄດ້ ເພາະວ່າຊິສາມາດເຮັດໃຫ້ເພິ່ນຕົກນະລົກໄດ້. ແຕ່ຊິສາມາດດຶງເພິ່ນຂຶ້ນສູ່ສະຫວັນໄດ້ນີ້ກໍຄື ດຶງໃຫ້ເພິ່ນມີຫຍັງ? ມີສັດທາ, ມີສິນ, ມີຈາຄະ, ມີປັນຍາ. ນີ້ຄືຄຳສອນຂອງພະພຸດທະເຈົ້າ ເພິ່ນໄດ້ສັ່ງສອນມາ. ບາດນີ້ຄົນໄທເຮົາ, ຄົນລາວເຮົາກໍຫວັງເດ້, ຫວັງເພື່ອທີ່ຊິໃຫ້ລູກຊາຍໄດ້ບວດ ເພາະວ່າພໍຊິໃຫ້ພໍ່ແມ່ນີ້ໄດ້ຊື່ນອົກຊື່ນໃຈ ເມື່ອໄດ້ເຫັນຜ້າເຫຼືອງແລ້ວກໍສາທຸອະນຸໂມທະນາເກີດຂຶ້ນ ໂອ້ຍ ຊື່ນອົກຊື່ນໃຈທັນທີ. ບໍ່ວ່າຊິເປັນພໍ່ ບໍ່ວ່າຊິເປັນແມ່. ບາງຄົນນີ້ບໍ່ມີລູກຊາຍ ເພິ່ນກໍເລີຍເອົາລູກພະມາເປັນລູກບຸນທຳແດ່ກໍມີ ຈັ່ງຊີ້ກໍມີໄດ໋. ອັນນີ້ກໍຂຶ້ນຢູ່ກັບບຸນວາສະໜາເພິ່ນດອກວ່າ ເພາະວ່າເພິ່ນຫວັງວ່າ ເວລາເຮົາລົ້ມຫາຍຕາຍຈາກໄປນີ້ ກໍຄືພໍທີ່ຊິໄດ້ຂຶ້ນສູ່ສະຫວັນແດ່ ກໍຫວັງໃຫ້ລູກຊາຍນີ້ແຫຼ້ວໄດ້ຊັກຈູງພໍ່ ຊັກຈູງແມ່ນີ້ຂຶ້ນສູ່ສະຫວັນ. ດັ່ງນັ້ນແລ້ວ ຜູ້ໃດທີ່ເປັນລູກຊາຍມີໂອກາດໄດ້ບວດ ກໍບວດໃຫ້ພໍ່ໃຫ້ແມ່ ພໍໃຫ້ເພິ່ນຊື່ນອົກຊື່ນໃຈແດ່ເດີ້ ພໍໄດ້ຊັກຈູງເພິ່ນເຂົ້າສູ່ພຸດທະສາສະໜາ. ບໍ່ແມ່ນວ່າຊິຖ້າຈູງເພິ່ນແຕ່ຕອນງານສົບແບບນີ້ ເປັນການຕອບແທນບຸນຄຸນເພິ່ນບໍ່ໄດ້ໄດ໋ ແບບນີ້ນະ. ໝາຍຄວາມວ່າການຈູງແບບນີ້ຄືຈູງຕອນເພິ່ນຕາຍແລ້ວ ບໍ່ມີປະໂຫຍດຫຍັງເລີຍ ຄັນຈູງຕອນເພິ່ນຕາຍ ຫຼືຊິເຄາະໂລງເພິ່ນ ອີ່ພໍ່ເດີ ອີ່ແມ່ເດີ ມາກິນເຂົ້າເດີ ລູກມາແລ້ວເດີ ຈັ່ງຊີ້ ບໍ່ມີປະໂຫຍດ. ໃນເມື່ອຍັງມີຊີວິດຢູ່ກໍບໍ່ເຄີຍເອີ້ນເພິ່ນຈັກເທື່ອ ບາດນີ້ເພິ່ນຕາຍແລ້ວພັດໄປເອີ້ນເພິ່ນ ແບບນີ້ກໍບໍ່ມີປະໂຫຍດ. ຫຼືຊິເອີ້ນເພິ່ນມາຮັບສິນຮັບພອນ ມາຟັງເທດຟັງທຳ ກໍບໍ່ມີປະໂຫຍດຄືເກົ່າ ຈັ່ງຊີ້ເປັນຕົ້ນ. ດັ່ງນັ້ນ ເມື່ອເພິ່ນຍັງມີຊີວິດຢູ່ ຕອນເພິ່ນບໍ່ທັນລົ້ມຫາຍຕາຍຈາກໄປ ກໍເຮັດໃຫ້ເພິ່ນສະບາຍອົກສະບາຍໃຈໄດ໋ ເພາະວ່າເຖົ້າແກ່ແລ້ວ ໃຈເບົາຄຽດງ່າຍ ໃຈດີທໍ່ໝາກຝ້າຍ ໃຈຮ້າຍທໍ່ໝາກຕູມ. ເອົາອົກເອົາໃຈເພິ່ນນຳແດ່ ເບິ່ງອົກເບິ່ງໃຈເພິ່ນນຳແດ່ ແນວຜູ້ເຖົ້າໄດ໋. ຄັນມີໂອກາດກະສາມາດມາບວດ ພໍໃຫ້ເພິ່ນຊື່ນອົກຊື່ນໃຈແດ່ເດີ້ ເພາະວ່າຫາຄົນບວດຊຸມື້ນີ້ກໍ ໂອ້ຍ ຫາຍາກເລີຍໄດ໋. ນັບຊາຍບົນໂລກມີກີ່ຜູ້ ກີ່ຜູ້ຊາຍເຊື້ອຊາດຜົນ ນັບ ຊາຍຜູ້ມີກີ່ຄົນ ກີ່ຄົນຊາດແທ້ຊາຕີ ນັບຊາຍຊາຕີກີ່ລ່າງ ກີ່ລ່າງນັບພຸດເປັນສີ ນັບພຸດໜໍພຸດກີ່ມີ ກີ່ມີໄດ້ຄົງບວດລຽນ ນັບບວດບຸນມີກີ່ຮູບ ກີ່ຮູບຢືນນານອ່ານຂຽນ ນັບບວດບຸນມີກີ່ລຽນ ກີ່ລຽນແທ້ຢ່າງທາງທຳ. ຫາຄົນບວດກໍຍາກເລີຍໃດ໋. ດັ່ງນັ້ນ ຄັນເຮົາພາກັນມາບວດ ກໍພາກັນດຶງພໍ່ດຶງແມ່ເຂົ້າສູ່ສະຫວັນ ດັ່ງເພິ່ນວ່າ ຊາຍຜ້າເຫຼືອງບາງໆ ຄືຊິຈູງແມ່ຂຶ້ນນັ້ນເທິງຟ້າສູ່ສະຫວັນ ຄືການຊັກການຈູງການດຶງພໍ່ດຶງແມ່ເຂົ້າມາວັດເຂົ້າມາວາ ຈາກເພິ່ນບໍ່ມີສິນກໍດຶງໃຫ້ເພິ່ນມີສິນ ຈາກເພິ່ນບໍ່ມີສັດທາກໍດຶງໃຫ້ເພິ່ນມີສັດທາ ຈາກເພິ່ນບໍ່ມີຈາຄະກໍດຶງໃຫ້ເພິ່ນມີຈາຄະ ຈາກເພິ່ນບໍ່ມີປັນຍາກໍດຶງໃຫ້ເພິ່ນມີປັນຍາ. ນັ້ນຈັ່ງຖືວ່າເປັນການຕອບແທນບຸນຄຸນຢ່າງສະສົມ ດັ່ງທີ່ພະພຸດທະອົງເພິ່ນໄດ້ຕັດໄວ້. ຂໍຈະເລີນພອນ.